ເດີນທາງຈາກນະຄອນປາກເຊໄປທີ່ຫຼວງພະບາງ ຈະເປັນຈັ່ງໃດ ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ສະໜາມບິນສາກົນປາກເຊ ນະຄອນປາກເຊ ແຂວງຈຳປາສັກນັ້ນເອງ ກຳລັງຈະເດີນທາງໄປທີ່ຫຼວງພະບາງ. ຄລິບນີ້ກໍຖືວ່າຕໍ່ຈາກຄລິບກ່ອນໜ້ານີ້ພີ່ນ້ອງ ເພາະວ່າມື້ວານນີ້ອຸ່ນໃຈໄປສົ່ງລູກຄ້າຢູ່ທີ່ອຸບົນລາຊະທານີ ປະເທດໄທ ແລ້ວກໍກັບມາທີ່ປາກເຊພໍດີຄ່ຳກ່ອນ ກໍເລີຍວ່ານອນພັກຢູ່ທີ່ປາກເຊ. ປົກກະຕິແລ້ວກໍມີຖ້ຽວບິນຈາກປາກເຊໄປຫຼວງພະບາງເລີຍ ແຕ່ວ່າອຸ່ນໃຈບໍ່ສາມາດຈອງປີ້ຍົນໄດ້ ກໍເລີຍວ່າແກ້ໄຂສະເພາະໜ້າພີ່ນ້ອງ ອຸ່ນໃຈຈະຂີ່ຍົນຈາກນີ້ໄປນະຄອນຫຼວງວຽງຈັນ ຫຼັງຈາກນັ້ນຈະໄປຂຶ້ນລົດໄຟຈາກນະຄອນຫຼວງວຽງຈັນໄປທີ່ຫຼວງພະບາງ. ເນື່ອງຈາກວ່າເວລາຍັງຫຼາຍພໍສົມຄວນ ຂໍຂຶ້ນໄປກິນເຂົ້າແປັບໜຶ່ງພີ່ນ້ອງ. ວ້າວ ໜ້າແຊບຢູ່. ຕອນເຊົ້າໆແບບນີ້ກະມີເຂົ້າປຽກ ເຂົ້າປຽກໝູກອບ ໜ້າແຊບເລີຍ ແລ້ວກະມີກາເຟຮ້ອນໆ ພີ່ນ້ອງ. ຮ້ານອາຫານນີ້ຢູ່ຊັ້ນເທິງ ຢູ່ຊັ້ນເທິງ ຊັ້ນສອງຂອງສະໜາມບິນສາກົນປາກເຊ. ຍົນທີ່ເຮົາຈະໄປກໍຄືເຫັນຢູ່ທາງລຸ່ມນະ ຍົນໃຫຍ່ເລີຍ ເປັນແອບັສ ກະໜ້າຈະໃຊ້ເວລາປະມານຊົ່ວໂມງໜຶ່ງ ບໍ່ເກີນຊົ່ວໂມງໜຶ່ງ ອອກຈາກປາກເຊໄປຫານະຄອນຫຼວງວຽງຈັນພີ່ນ້ອງ ເປັນຍົນໃຫຍ່. ຫຼັງຈາກກິນເຂົ້າແລ້ວລົງມາຖ້າຢູ່ເກດ ຕອນນີ້ເພິ່ນກະພ້ອມຈະບອດດິ້ງແລ້ວພີ່ນ້ອງ ໄດ້ເວລາອອກເດີນທາງແລ້ວເນາະ. ຍົນລຳບາກໃຫຍ່ໆ ແຕ່ວ່າຜູ້ໂດຍສານບໍ່ຫຼາຍປານໃດມື້ນີ້ ເທົ່າທີ່ເຫັນຢູ່ໃນຫ້ອງລໍຖ້າຂຶ້ນເຄື່ອງເນາະ ຫຼືວ່າເກດ ຢູ່ຫ້ອງເກດເມື່ອກີ້ນີ້ ເບິ່ງຄົນບໍ່ຫຼາຍພີ່ນ້ອງ ນັກທ່ອງທ່ຽວ ຫຼືວ່າຜູ້ໂດຍສານນີ້ບໍ່ຫຼາຍປານໃດ ແຕ່ສ່ວນໃຫຍ່ກະເປັນນັກທ່ອງທ່ຽວ ມີທັງເກົາຫຼີ ມີທັງຈີນ ແລ້ວກະຄົນລາວບາງສ່ວນ. ກະຊ່ວງນີ້ຖືວ່າເປັນໂລຊີຊັນ ກະຄົນບໍ່ເດີນທາງຫຼາຍປານໃດ ນັກທ່ອງທ່ຽວກະບໍ່ຫຼາຍປານໃດ ແຕ່ວ່າຍົນໃຫຍ່ເລີຍເນາະ. ໂອເຄພີ່ນ້ອງ ໄດ້ເວລາຂຶ້ນຍົນລະພີ່ນ້ອງ ແລ້ວກະຈະບິນໄປນະຄອນຫຼວງວຽງຈັນ. ຖ້າຜູ້ໂດຍສານນີ້ໜ້າຈະບໍ່ເກີນ 30 ຄົນພີ່ນ້ອງ ມື້ນີ້ກະຖືວ່າບ່ອນວ່າງຫຼາຍຢູ່ ຕັ່ງວ່າງຫຼາຍໆ ບ່ອນນັ່ງເຮົາໜ້າຈະຢູ່ທາງຫຼັງພຸ້ນ. ຕອນນີ້ຜູ້ໂດຍສານກະຂຶ້ນເຄື່ອງໝົດລະພີ່ນ້ອງ ໜ້າຈະບໍ່ເກີນ 55 ນາທີ ອອກຈາກນີ້ໄປຫາທີ່ສະໜາມບິນວັດໄຕ ຫຼືວ່າສະໜາມບິນສາກົນວັດໄຕ ຢູ່ທີ່ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ໃນຫ້ອງໂດຍສານນີ້ປະກອບດ້ວຍປະຕູສຸກເສີນແປດປ່ອງ, ສອງປ່ອງຢູ່ທາງດ້ານໜ້າ, ສີ່ປ່ອງຢູ່ທາງກາງ, ສອງປ່ອງຢູ່ທາງດ້ານຫຼັງຂອງຫ້ອງໂດຍສານ. This cabin has its emergency exit to the front cabin, four at the middle and two at the rear cabin. ການແຮງແສງສີເທິງເມື່ອທາງຍ່າງຈະບົ່ງບອກທາງໄປຫາປະຕູສຸກເສີນ. In low visibility, the exit. ຖ້າຫາກຄວາມດັນໃນຫ້ອງໂດຍສານມີການປ່ຽນແປງຜິດປົກກະຕິ, ໜ້າກາກອອກຊີເຈນຈະຕົກລົງມາເອງຈາກເພດານ, ຊຶ່ງວັດຂອງທ່ານໄດ້ຢູ່ໃນຫ້ອງນ້ຳ. ດຶງໜ້າກາກທີ່ຢູ່ໃກ້ທ່ານເພື່ອເປີດອອກຊີເຈນ, ກະລຸນາປົດຜ້າປິດປາກຂອງທ່ານອອກກ່ອນ ແລະ ຢ່າສວມໃສ່ປາກ ຫຼື ດັງ. ດຶງສາຍຄາດຫົວໃຫ້ແໜ້ນ ແລະ ຫາຍໃຈຕາມປົກກະຕິ. ກະລຸນາສວມໜ້າກາກໃຫ້ທົ່ວທ່ານກ່ອນ ແລະ ຈະເປີດອື່ນຕາມພາຍຫຼັງ. ໃນກໍລະນີລົດສຸກເສີນເຖິງໜ້ານ້ຳ, ເສື້ອຊູຊີບທຸກກ້ອງຕັ້ງນັ່ງຂອງທ່ານ, ວິທີໃຊ້. ສວມເສື້ອຊູຊີບລົງທາງຫົວ, ສຸມຫົວໃສ່ຮັດແອວ ແລະ ດຶງໃຫ້ແໜ້ນ. ຫ້າມວາງເສື້ອຊູຊີບເປັນລວມຂະນະທີ່ຢູ່ໃນເຮືອບິນ, ດຶງແຖບສີແດງກ່ອນຈະອອກຈາກປະຕູສຸກເສີນ. ຖ້າຫາກລະບົບໄປຖົມໃສ່ກັນບໍ່ໄດ້, ໃຫ້ເປົ້າທໍ່ສີແດງຢູ່ທາງດ້ານຂ້າງຂອງເສື້ອຊູຊີບ. ດອກໄຟຂອງເສື້ອຊູຊີບຈະຫົວເອງບໍ່ຢູ່ໃນນ້ຳ ຖ້າຫາກບໍ່ໄດ້ຮັບອຳນາດຈາກພະນັກງານໂດຍສານ. ຫຼັງຈາກພະນັກງານຢູ່ໃນເຄື່ອງບິນເພິ່ນໃຫ້ຄຳແນະນຳໃນກໍລະນີມີເຫດການສຸກເສີນ, ໄດ້ເວລາອອກແລ້ວພີ່ນ້ອງ. ຍົນກະມາຕ່າວຫົວເນາະ, ພ້ອມທີ່ຈະເທກອອຟແລ້ວ. ໄປແລ້ວພີ່ນ້ອງ, ໄປແລ້ວ, ກຳລັງເລັ່ງສະປີດເນາະ, ຫຼັງຈາກນັ້ນກະຂຶ້ນເລີຍ. ໂອ້ ເລັ່ງໄວຂະໜາດພີ່ນ້ອງ. ປຶດ ຍົກຂຶ້ນ ນຸ້ມດີຢູ່ພີ່ນ້ອງ. ເທ ຖືວ່າທ່ຽງດີເນາະ ສຳລັບຍົນໃຫຍ່. ຖ້າເປັນຍົນນ້ອຍ ຍົນມີໃບພັດນີ້ອາດຈະສະເທືອນໜ້ອຍໜຶ່ງ. ອັນນີ້ໄປແບບນຸ້ມໆ. ຕອນນີ້ຂຶ້ນແລ້ວພີ່ນ້ອງ. ແມ່ນ້ຳທີ່ເຫັນຢູ່ທາງລຸ່ມຕອນນີ້ ກໍຄືແມ່ນ້ຳຂອງນັ້ນເອງ. ຖືວ່າບິນຂຶ້ນແລ້ວເນາະ. ແມ່ນ້ຳຂອງຢູ່ພາກໃຕ້ຕອນນີ້ນ້ຳຍັງເປັນສີໃສໆຢູ່ເນາະ, ນ້ຳບໍ່ຂຸ່ນ. ທຽບໃສ່ຢູ່ພາກເໜືອຂອງລາວ ນ້ຳແມ່ນ້ຳຂອງຈະອອກສີຂຸ່ນໆໜ້ອຍໜຶ່ງ, ສີຂຸ່ນໆໜ້ອຍໜຶ່ງພີ່ນ້ອງ. ຫຼັງຈາກນັ້ນຕື່ມໜ້ອຍໜຶ່ງ ເພິ່ນໜ້າຈະເສີບເປັນນ້ຳດື່ມ ຫຼືວ່າອາຫານວ່າງເນາະ, ເຂົ້າໜົມອີ່ຫຍັງນະ. ເຂດພາກໃຕ້ຂອງລາວນີ້ ຄວາມແຕກຕ່າງກັບພາກເໜືອນີ້ກໍຄື ພາກເໜືອຈະເປັນພູຜາປ່າໄມ້, ແຕ່ວ່າຢູ່ພາກໃຕ້ນີ້ຈະເປັນທົ່ງພຽງສ່ວນໃຫຍ່ ເປັນແບບນີ້. ຊ່ວງນີ້ໃກ້ໆກັບໜ້າຝົນລະ, ຕົ້ນໄມ້ໃບຫຍ້າຕ່າງໆນີ້ກໍເລີ່ມຂຽວຂຶ້ນມາພີ່ນ້ອງ, ແຕ່ວ່າບາງບ່ອນບາງເຂດນີ້ກໍຍັງແຫ້ງແລ້ງຢູ່. ເທົ່າທີ່ທຽບໃສ່ຢູ່ທາງພາກເໜືອ ບາງບ່ອນນີ້ຖືວ່າປ່າໄມ້ເລີ່ມຂຽວແລ້ວພີ່ນ້ອງ. ຢູ່ທາງໃຕ້ຄືທີ່ເຫັນນີ້ເນາະ ຍັງແຫ້ງແລ້ງຢູ່ບາງເຂດບາງບ່ອນ. ແຕ່ວ່າອຸ່ນໃຈໄປທ່ຽວດອນຕ່າງໆ ຢູ່ເຂດສີພັນດອນ, ບາງດອນນີ້ຕົ້ນໄມ້ໃບຫຍ້າເລີ່ມຂຽວແລ້ວພີ່ນ້ອງ, ເລີ່ມຂຽວແລ້ວ. ໂອ້ ຕອນນີ້ຍົນໂຄ້ງພີ່ນ້ອງ, ໂຄ້ງແບບນີ້ ວ້າວ ໃຈຫາຍວາບເລີຍເນາະ. ອາກາດຖືວ່າໂອເຄ, ມື້ນີ້ອາກາດດີ. ຖ້າອາກາດປັ່ນປ່ວນແດ່ໜ້ອຍໜຶ່ງ, ອາກາດບໍ່ຢາກດີນີ້ເປັນຕາສຽວພີ່ນ້ອງ. ອຸ່ນໃຈທ່ຽວໄປທ່ຽວມານີ້ ປາດຖະໜາຂໍໃຫ້ອາກາດດີພີ່ນ້ອງ. ຖ້າເດີນທາງໄປທາງລົດຈາກປາກເຊໄປຫານະຄອນຫຼວງວຽງຈັນ ເທົ່າທີ່ຈຳໄດ້ປະມານ 600 ກວ່າກິໂລແມັດ. ໂອ້ ຫຼາຍຊົ່ວໂມງພໍສົມຄວນພີ່ນ້ອງ. ແຕ່ວ່າຕອນນີ້ບໍ່ແນ່ໃຈວ່າສະພາບຖະໜົນຫົນທາງເປັນຈັ່ງໃດແລ້ວ. ຕອນນີ້ເພິ່ນກະເລີ່ມເສີບອາຫານວ່າງ ແລ້ວກະເຄື່ອງດື່ມ. ປົກກະຕິກະຈະບໍລິການແບບນີ້ ບໍ່ວ່າຈະບິນໃນໄລຍະສັ້ນ ຫຼື ຍາວ. ເທົ່າທີ່ເຮົາເຄີຍເດີນທາງກັບສາຍການບິນ ຈະເປັນສາຍການບິນລາວ ລາວແອລາຍ ເພິ່ນກໍຈະມີບໍລິການແບບນີ້ທຸກໆທ່ຽວເລີຍພີ່ນ້ອງເນາະ. ມີນ້ຳດື່ມ ແລ້ວກໍຈະມີຊາກາເຟໃຫ້ພ້ອມ ແລ້ວກໍມີແມ່ນຫຍັງເນາະ ມື້ນີ້ເປັນເຄັກ ເປັນເຄັກຂະໜົມຫວານພີ່ນ້ອງ ອາຫານວ່າງ. ແຕ່ລະຖ້ຽວບິນກໍຈະມີເຂົ້າໜົມທີ່ວ່າແຕກຕ່າງກັນໄປເນາະ. 40 ນາທີຜ່ານໄປ, ຕອນນີ້ເຮົາກຳລັງບິນເຂົ້ານ່ານຟ້າຂອບເຂດນະຄອນຫຼວງວຽງຈັນ, ກໍຖືວ່າອີກປະມານ 10 ປາຍນາທີໜ້ອຍໜຶ່ງກໍຖືວ່າລົງລະພີ່ນ້ອງ, ລົງຈອດລະ. ກໍຖືວ່າໄວເນາະ, ສະພາບອາກາດມື້ນີ້ດີຫຼາຍ, ຂີ່ເຮືອບິນກໍນຸ້ມນວນດີພີ່ນ້ອງ. ກຳລັງປັບລະດັບລົງເລື້ອຍໆເນາະ, ລົງຕ່ຳໄປເລື້ອຍໆ. ຕອນນີ້ກຳລັງໂຄ້ງເຂົ້າໄປຫາຣັນເວ. ວ້າວ ຕອນໂຄ້ງແບບນີ້ນີ້ຖືວ່າສຽວວາບເລີຍພີ່ນ້ອງ. ຖ້າເປັນຍົນ ATR ເນາະ, ເປັນຍົນທີ່ວ່າມີໃບພັດ, ຍົນລຳນ້ອຍກວ່ານີ້, ຄັນສະພາບອາກາດບໍ່ດີກະຢາກວ່າແຮງສຽວ. ອັນນີ້ຍົນໃຫຍ່ຖືວ່ານຸ້ມນວນດີພີ່ນ້ອງ, ບວກກັບສະພາບອາກາດມື້ນີ້ດີໆ, ບໍ່ມີການກະທົບກະເທືອນຫຍັງເນາະ, ອາກາດບໍ່ປັ່ນປ່ວນ. ຫຼັງຈາກໂຄ້ງຫາທິດທາງລົງຈອດ ແລ້ວກະປັບລະດັບລົງ, ຕອນນີ້ພີ່ນ້ອງ ຕາມລົງເລື້ອຍໆ, ແຕ່ວ່າການເບິ່ງເຫັນນີ້ ເບິ່ງໄປໄກນີ້ບໍ່ເຫັນປານໃດ. ຕອນນີ້ຫຼຽວເບິ່ງແລ້ວ ສະພາບອາກາດນີ້ຖືວ່າມືດມົວ, ຍ້ອນວ່າໜ້າຈະເປັນຄວັນເນາະ, ຄວັນໄຟ ໝອກຄວັນ. ຖ້າຝົນລົງມາລ້າງຄັກໆນີ້ຖືວ່າໃສເລີຍ, ທ້ອງຟ້າແຈ່ມໃສເລີຍ. ລົງໄປເລື້ອຍໆ ພີ່ນ້ອງ. ກໍໃຊ້ເວລາໜ້ອຍດຽວເນາະ, ບິນຈາກປາກເຊມານະຄອນຫຼວງວຽງຈັນ. ກໍຄືອຸ່ນໃຈເວົ້າໄປ, ຖ້າມາທາງລົດນີ້ ໂອ້ຍ ບໍ່ຈັກຊິວ່າ. ຕອນນີ້ບໍ່ແນ່ໃຈວ່າສະພາບຫົນທາງເປັນແນວໃດລະ. ໜ້າຈະໃຊ້ເວລາຫຼາຍຊົ່ວໂມງພໍສົມຄວນເນາະ, 10 ປາຍຊົ່ວໂມງພຸ້ນລະ. ເທົ່າທີ່ອຸ່ນໃຈເຄີຍທ່ຽວ ແຕ່ວ່າກໍຫຼາຍປີເຕີບແລ້ວ ບໍ່ແນ່ໃຈວ່າຕອນນີ້ສະພາບຖະໜົນຫົນທາງຈະເປັນຈັ່ງໃດ. ເຂດນະຄອນຫຼວງວຽງຈັນ ຫຼືວ່າແຂວງວຽງຈັນ ເຂດນີ້ກໍເປັນທົ່ງພຽງກວ້າງໃຫຍ່ໄພສານສຸດສາຍຫູສາຍຕາພີ່ນ້ອງ. ວ້າວ ເມື່ອກີ້ນີ້ວາບລົງບາດດຽວ ວາບລົງເນາະ ຊິແຕະພື້ນແລ້ວພີ່ນ້ອງ ລົງແລ້ວ ແວບ ແວບ ແວບ. ທົ່ງນາກໍມີນາແຊງຫຼາຍພໍສົມຄວນເຂດນີ້ ເພາະວ່າລະບົບນ້ຳສະດວກ. ວຶບ ລຽບຮ້ອຍພີ່ນ້ອງ ລຽບຮ້ອຍ ລຽບຮ້ອຍ ຕືດເນາະ ຖືວ່າລົງແຕະພື້ນລຽບຮ້ອຍ ເດີນທາງປອດໄພພີ່ນ້ອງ ປອດໄພໄປກັບການບິນລາວ. ບັນດາທ່ານຜູ້ໂດຍສານທີ່ເຄົາລົບ ຍິນດີຕ້ອນຮັບທຸກທ່ານສູ່ສະໜາມບິນສາກົນວັດໄຕ. ຂະນະ ໃນນາມຂອງການບິນລາວ ທ່ານແພງ ຫົວໜ້າເຈົ້າບິນ ພ້ອມດ້ວຍຄະນະ ຂໍອວຍພອນໃຫ້ທຸກທ່ານຈົ່ງໂຊກດີ ແລະ ພວກເຮົາຫວັງວ່າຈະໄດ້ໃຫ້ບໍລິການທ່ານອີກໃນການເດີນທາງເທື່ອຕໍ່ໄປ. ຂໍຂອບໃຈ. ຮຽບຮ້ອຍພີ່ນ້ອງ ຮອດນະຄອນຫຼວງວຽງຈັນຢ່າງປອດໄພ. ອອກຈາກນີ້ອຸ່ນໃຈກໍຈະໄປເອົາກະເປົາເນາະ ເກັບກະເປົາ ແລ້ວກໍຈະຈ້າງລົດແທັກຊີ ຫຼືວ່າຕຸກໆ ອອກຈາກສະໜາມບິນໄປຫາທີ່ສະຖານີລົດໄຟນັ້ນເອງ ເພື່ອຈະເດີນທາງໄປຕໍ່ທີ່ນະຄອນຫຼວງພະບາງ. ລົດໄຟກໍຈະໃຊ້ເວລາປະມານ 2 ຊົ່ວໂມງພີ່ນ້ອງ ປົກກະຕິ 2 ຊົ່ວໂມງ. ບ່ອນນັ່ງນີ້ມື້ນີ້ວ່າງຫຼາຍໆ ເພາະວ່າມີ 100 ກວ່າບ່ອນນັ່ງ ຜູ້ໂດຍສານມີແຕ່ 30 ປາຍຄົນພີ່ນ້ອງ ກໍຖືວ່ານັ່ງສະດວກສະບາຍມາເລີຍມື້ນີ້. ຂອບໃຈ ກູດບາຍ. ໄປຕໍ່ພີ່ນ້ອງ ໄປເອົາກະເປົາແປັບໜຶ່ງ. ມາແລ້ວ ກະເປົາມາແລ້ວພີ່ນ້ອງ. ສະໜາມບິນນີ້ກໍຖືວ່າເປັນສະໜາມບິນສາກົນທີ່ວ່າໃຫຍ່ສຸດຢູ່ໃນປະເທດລາວພີ່ນ້ອງ. ສະໜາມບິນສາກົນວັດໄຕ ກໍຄືສະໜາມບິນໃຫຍ່ສຸດໃນປະເທດລາວ ແລ້ວອັນດັບສອງກໍຄືສະໜາມບິນສາກົນຫຼວງພະບາງນັ້ນເອງ ແລ້ວກໍມີສະໜາມບິນສາກົນປາກເຊ ສະຫວັນນະເຂດ ແລ້ວກໍຢູ່ແຂວງບໍ່ແກ້ວ. ອຸ່ນໃຈໄດ້ເອີ້ນລົດ ກອກກອກມູຟ ນະ ເປັນລົດແທັກຊີທີ່ວ່າລາຄາປະຢັດທີ່ສຸດພີ່ນ້ອງ ເດີນທາງອອກຈາກສະໜາມບິນ ມຸ່ງໜ້າໄປສູ່ສະຖານີລົດໄຟ ກະໜ້າຈະໃຊ້ເວລາປະມານ 30 ນາທີ. ແຕ່ວ່າກະແລ້ວແຕ່ສະພາບຖະໜົນຫົນທາງ ກະອາດຈະໄປຮອດໄວກວ່າໜ້ອຍໜຶ່ງ ຫຼືວ່າຊ້າກວ່າໜ້ອຍໜຶ່ງພີ່ນ້ອງ ກະຈັ່ງໃດກະໄປເຜື່ອໆເວລາໄວ້ເນາະ. ປົກກະຕິແລ້ວເພິ່ນກະໃຫ້ໄປຮອດສະຖານີລົດໄຟກ່ອນລົດໄຟອອກປະມານຈັກ ຢ່າງໜ້ອຍກະ 40 50 ນາທີປະມານນີ້ແຫຼະພີ່ນ້ອງ. ສະພາບຖະໜົນຫົນທາງຢູ່ທີ່ເຂດນະຄອນຫຼວງວຽງຈັນ ຊ່ວງບ່າຍນີ້ຖືວ່າໂລ່ງດີ. ຖ້າເປັນຊ່ວງເຊົ້າ ຫຼືວ່າແລງ ຊ່ວງໄປວຽກ ຫຼືວ່າເລີກວຽກນີ້ອາດຈະຊ້າກວ່ານີ້. ໃຊ້ເວລາພຽງແຕ່ 30 ນາທີໜ້ອຍໜຶ່ງພີ່ນ້ອງ 30 ປາຍນາທີໜ້ອຍໜຶ່ງກໍມາຮອດສະຖານີລົດໄຟ. ແຕ່ວ່າຜູ້ໂດຍສານນີ້ຫຼາຍຕະຫຼອດເລີຍ ຂຶ້ນລົດໄຟນີ້ ໂດຍສະເພາະອອກຈາກນະຄອນຫຼວງວຽງຈັນໄປຫານະຄອນຫຼວງພະບາງ ຈະເກືອບວ່າຢາກເຕັມທຸກຖ້ຽວເລີຍພີ່ນ້ອງ. ຕອນນີ້ກໍໄດ້ເວລາຂຶ້ນລົດໄຟແລ້ວພີ່ນ້ອງ, ລົດໄຟໃກ້ຈະອອກລະ. ປົກກະຕິອອກຈາກນະຄອນຫຼວງວຽງຈັນໄປຫາຫຼວງພະບາງນີ້ກໍໃຊ້ເວລາຢູ່ 2 ຊົ່ວໂມງ, ບາງທີກໍ 2 ຊົ່ວໂມງປາຍ 5 ນາທີ 10 ນາທີ. ມື້ນີ້ອຸ່ນໃຈໄດ້ທີ່ນັ່ງເປັນທີ່ນັ່ງ First Class ເນາະ, ເປັນທີ່ນັ່ງຊັ້ນໜຶ່ງ. ປົກກະຕິແລ້ວກໍຈະມີທີ່ນັ່ງເປັນ Business Class ແລ້ວກໍ First Class ແລ້ວກໍ Second Class ກໍຄືຊັ້ນໜຶ່ງ ຊັ້ນສອງ ແລ້ວກໍຊັ້ນ Business. ອັນນີ້ເປັນຊັ້ນ First Class ເນາະ ທີ່ອຸ່ນໃຈຈະນັ່ງໄປມື້ນີ້. ຕັ່ງນີ້ກະໃຫຍ່ກວ້າງຂວາງສະດວກສະບາຍ. ຖ້າເປັນ Business Class ນີ້ກະຖືວ່າແຮ່ງສະດວກສະບາຍພີ່ນ້ອງ, ແຕ່ວ່າລາຄານີ້ກະໂຕນກັນຫຼາຍພໍສົມຄວນ. ແຕ່ວ່າລະຫວ່າງຊັ້ນໜຶ່ງກັບຊັ້ນສອງກະບໍ່ໂຕນກັນຫຼາຍປານໃດ. ຊັ້ນ ໜຶ່ງນີ້ລາຄາ 500,000 ປາຍ, ສ່ວນຊັ້ນສອງລາຄາ 300,000 ປາຍ. ແຕ່ວ່າຕັ່ງນັ່ງ ຫຼືວ່າບ່ອນນັ່ງນີ້ກໍຕ່າງກັນຫຼາຍພໍສົມຄວນເນາະ. ເຮົາອອກໄປແລ້ວພີ່ນ້ອງ, ເລີ່ມອອກແລ້ວ, ແຕ່ວ່າໜ້າຈະຝົນມາ, ທົ່ງນານີ້ປຽກເລີຍ. ໃກ້ຈະຮອດລະດູການເຮັດນາແລ້ວພີ່ນ້ອງ, ໃກ້ຈະຮອດລະດູການແລ້ວ. ຊ່ວງລະດູການເຮັດນານີ້ຖືວ່າຂຽວງາມເລີຍເຂດນີ້. ລົດໄຟຈອດພີ່ນ້ອງ ເພື່ອລໍຖ້າລົດໄຟອີກຂະບວນມາທາງໜ້າ. ຈຸດນີ້ເປັນຈຸດທີ່ລົດໄຟຫຼີກກັນ. ວ້າວ ໄປແລ້ວ ໄວສົມຄວນພີ່ນ້ອງ. ປົກກະຕິແລ້ວກໍຈະມີເປັນຈຸດເປັນຈຸດບ່ອນລົດໄຟຫຼີກກັນເນາະ. ໂອເຄ ເຮົາໄປຕໍ່ພີ່ນ້ອງ, ໄປຕໍ່ເລື້ອຍໆ, ຈັກໜ້ອຍກະຊິຮອດແລ້ວ. ປົກກະຕິແລ້ວລົດໄຟນີ້ຈະຈອດຢູ່ສະຖານີວັງວຽງ, ບາງຄັ້ງກໍຈອດຢູ່ສະຖານີໂພນໂຮງກັບວັງວຽງ. ວັງວຽງນີ້ຖືວ່າຈອດທຸກຖ້ຽວເລີຍ, ທຸກຂະບວນ, ແຕ່ວ່າໂພນໂຮງນີ້ບາງຂະບວນກໍຈອດ, ບາງຂະບວນກໍບໍ່ຈອດ, ຂຶ້ນກັບຜູ້ໂດຍສານ. ແລ້ວຫຼັງຈາກນັ້ນກໍຈະມີຈຸດທີ່ວ່າຫຼີກລົດໄຟແບບນີ້ແຫຼະ. ຖ້າມື້ໃດບໍ່ມີບ່ອນຫຼີກລົດໄຟ, ຖ້ຽວໃດບໍ່ໄດ້ຫຼີກກັນນີ້ກໍອາດຈະໄວຂຶ້ນ, ເພາະວ່າແຕ່ລະຈຸດຈອດຫຼີກກັນນີ້ໃຊ້ເວລາ 15 ນາທີ ບາງບ່ອນເນາະ, ບາງບ່ອນນີ້ອາດຈະຍາວກວ່ານັ້ນ, ດົນກວ່ານັ້ນອີກ. ແຕ່ວ່າຈອດເອົາຜູ້ໂດຍສານລົງຢູ່ທີ່ວັງວຽງຫັ້ນໄວພີ່ນ້ອງ, ບໍ່ເກີນ 5 ນາທີ ຖືວ່າໄປລະ. ປົກກະຕິແລ້ວຖ້າຫາກວ່າບໍ່ມີການຈອດ, ຖ້າແລ່ນຈາກນະຄອນຫຼວງວຽງຈັນໄປຫາຫຼວງພະບາງເລີຍນີ້ໃຊ້ເວລາແຕ່ຊົ່ວໂມງປາຍເນາະພີ່ນ້ອງ. ແລ້ວອີກຢ່າງ ກ່ອນໜ້ານີ້ອຸ່ນໃຈໄດ້ລົງໄປກ່ຽວກັບລົດໄຟ, ມີ FC ຖາມມາວ່າການຈອງປີ້ ຫຼືວ່າຊື້ປີ້ລົດໄຟຕອນນີ້ສະດວກສະບາຍຂຶ້ນແລ້ວບໍ່? ສະດວກແລ້ວພີ່ນ້ອງ, ຂໍພຽງແຕ່ໂຫຼດແອັບຂອງລົດໄຟເປັນ LCR ກໍສາມາດຈອງທາງອອນລາຍໄດ້ເລີຍເນາະ. ໂອເຄ ໃຊ້ເວລາປະມານ 2 ຊົ່ວໂມງກັບ 5 ນາທີ ເຮົາກໍມາຮອດສະຖານີລົດໄຟລາວຈີນຫຼວງພະບາງ ຢູ່ທີ່ຫຼວງພະບາງນັ້ນເອງພີ່ນ້ອງ. ຫຼັງຈາກນີ້ເຮົາກໍຈະນັ່ງລົດແທັກຊີເຂົ້າໄປໃນເມືອງຕໍ່ ຫຼືວ່າເປັນລົດຕູ້ໂດຍສານຢູ່ສະຖານີເຂົ້າໄປໃນເມືອງຫຼວງພະບາງ ກໍໃຊ້ເວລາປະມານ 25 ນາທີ ອອກຈາກສະຖານີໄປໃນເມືອງພີ່ນ້ອງ. ໂອເຄ ພີ່ນ້ອງ ກະຊິປະມານນີ້ ສຳລັບການເດີນທາງຈາກນະຄອນປາກເຊມາຫາທີ່ຫຼວງພະບາງ ກະຊິຂໍຈົບໄວ້ພຽງສ່ຳນີ້ເນາະ. ເຈີກັນຄລິບຕໍ່ໄປພີ່ນ້ອງ ສະບາຍດີ.